ກະຊ່ວງນີ້ເລື່ອນໄປເຫັນຂ່າວທີ່ມີນ້ອງຜູ້ຍິງຄົນໜຶ່ງທີ່ວ່າລາວເສຍຊີວິດຍ້ອນສິ່ງເສບຕິດຊະນິດໜຶ່ງເນາະ ນະ ສິ່ງເສບຕິດຊະນິດໜຶ່ງທີ່ເອີ້ນວ່າຄໍລາເຈນນະ. ແຕ່ກ່ອນກະເຄີຍມີຫຼາຍຄອມເມັນຖາມເນາະ ກ່ຽວກັບສິ່ງເສບຕິດນີ້ ແຕ່ຈົວບໍ່ຄ່ອຍຢາກຕອບ ເພາະຫຍັງ? ເພາະມັນແນ່ນອນແຫຼະ ມັນຫຼາຍຄົນແຫຼະກະຢ້ານຜິດໃຈນະ ຢ້ານຜິດໃຈຄົນຟັງ ແຕ່ກະມັນມີຜົນກະທົບບໍ່? ມີຜົນກະທົບ ຫາກວ່າເນາະ ຖ້າບາງຄົນເຖິງເຮົາເວົ້າໄປ ເຂົາກໍວ່າມັນເປັນຍ້ອນເຂົາເຮັດເກີນປະມານເອງ ຫຍັງປະມານນີ້ ມັນມີຂໍ້ອ້າງດອກເນາະ. ແຕ່ວ່າໂດຍຄວາມເປັນຫ່ວງເປັນໃຍຈາກຈົວບຸນຊ່ວງເນາະ ກໍຂໍໃຫ້ຫຼີກລ່ຽງເນາະ ຂໍໃຫ້ຫຼີກລ່ຽງ ໃນສື່ໂຊຊຽວຂອງນ້ອງຈົວບຸນຊ່ວງນີ້ ທີ່ຫຼາຍໆຄົນຕິດຕາມລ້ວນແລ້ວແຕ່ເປັນໄວລຸ້ນໄວໜຸ່ມນະ. ໂດຍຄວາມເປັນຫ່ວງ ຢາກໃຫ້ເຮົາຫຼີກເວັ້ນສິ່ງເຫຼົ່ານີ້ໄດ້ ຈະເປັນການດີທີ່ສຸດ. ເພາະວ່າເຫັນຂ່າວຄ່ອນຂ້າງທີ່ຈະເຫັນຜ່ານມາຫຼາຍ ເຮົາເຫັນບົດຮຽນຫຼາຍ ຢ່າໃຫ້ມັນເກີດກັບຕົວເອງ ແລະ ຈັ່ງຮູ້ວ່າມັນເປັນສິ່ງທີ່ບໍ່ດີນະ ເຂົ້າໃຈບໍ່? ຄົນສະຫຼາດຈະເອົາປະສົບການຂອງຕົນເອງມາເປັນບົດຮຽນ ຄົນທີ່ຈະສະຫຼາດກວ່າຈະເອົາບົດຮຽນ ເອົາປະສົບການຂອງຄົນອື່ນມາເປັນບົດຮຽນ. ນີ້ແຫຼະ ເພາະສະນັ້ນຢ່າຖ້າໃຫ້ມັນເກີດຂຶ້ນກັບຕົນເອງ ແລ້ວຈັ່ງຮູ້ວ່າ ຂ້ອຍຈະບໍ່ເຮັດອີກ. ເຫັນຄົນອື່ນເຮັດແລ້ວມັນຜົນກະທົບຫຼາຍ ກະເອົາປະສົບການ ບົດຮຽນຂອງເຂົານະມານຳໃຊ້ນະ. ກະຂໍໃຫ້ຫຼີກເວັ້ນນະ ຈະເປັນການດີທີ່ສຸດ. ອັນນີ້ດ້ວຍຄວາມເປັນຫ່ວງເປັນໃຍ ດ້ວຍຄວາມຮັກຄວາມແພງ ນ້ອງໆ FC ທຸກຄົນທີ່ເຫັນເດ້ ແລ້ວກໍຝາກກົດແຊນະ ກົດແຊຄລິບນີ້ໃຫ້ທຸກຄົນໄດ້ຍິນໄດ້ຟັງນຳກັນ. ເຮົາຢ່າເອົາຊີວິດຂອງເຮົາໄປສ່ຽງກັບຄວາມສຸກພຽງສ້ຽວນາທີ ຫຼືວ່າສ້ຽວຊົ່ວໂມງນະ ມັນບໍ່ຄຸ້ມຄ່າເລີຍ. ເຖິງແມ່ນວ່າ ຈົວຢ່າເວົ້າເລີຍ ຂ້ານ້ອຍກິນມານີ້ຫຼາຍເດືອນແລ້ວ ຂ້ານ້ອຍຄືບໍ່ເປັນຫຍັງ. ເຈົ້າຮູ້ບໍ່ວ່າໃນອະນາຄົດມັນຈະເປັນຫຍັງ? ມັນອາດຈະກຳລັງສະສົມຢູ່ກໍໄດ້. ຫຼືເຈົ້າຈະເວົ້າວ່າ ກະແມ່ນແຫຼະ ລາວເຮັດເກີນປະມານເອງ ລາວກິນບໍ່ເປັນ ລາວເຮັດບໍ່ເປັນ ລາວບໍ່ເຄີຍ. ແຕ່ວ່າມັນກໍຍັງສະສົມ. ເພາະສະນັ້ນແຫຼະ ເຮົາທຸກຄົນຈະຕ້ອງຄິດວ່າຕົວເອງນະ ຂ້ອຍດີຢູ່ແລ້ວ. ເພາະສະນັ້ນມັນຈະມີຂໍ້ອ້າງສະເໝີ. ຈົວບຸນຊ່ວງບໍ່ໄດ້ຕ້ອງການທີ່ຈະໂຕ້ແຍ້ງ ແຕ່ພຽງຢາກຈະເວົ້າໃຫ້ນ້ອງໆໃນກຸ່ມທີ່ວ່າຈົວບຸນຊ່ວງນີ້ ຕິດຕາມຈົວບຸນຊ່ວງນີ້ເນາະ ທີ່ຕິດຕາມຈົວບຸນຊ່ວງນີ້ ຢາກຝາກເຖິງນ້ອງໆ ດ້ວຍຄວາມເປັນຫ່ວງເປັນໃຍ ດ້ວຍຄວາມຮັກຄວາມແພງ ຢາກໃຫ້ເຮົາຫຼີກລ່ຽງ ຖ້າຫຼີກລ່ຽງໄດ້ນະ ໃຫ້ຫຼີກລ່ຽງ ໃຫ້ທີ່ກຳລັງເຮັດຢູ່ກໍຂໍໃຫ້ຜ່ອນເບົາ ຫຼືວ່າເຊົາເລີຍ ຍິ່ງເປັນການດີ. ຜູ້ທີ່ກຳລັງຄິດຈະເຮັດ ທີ່ກຳລັງຈະລອງກໍດີ ກໍຂໍໃຫ້ເຮົາຫຼີກລ່ຽງເນາະ ເພາະວ່າສິ່ງເຫຼົ່ານີ້ເຂົາເຮັດໃຫ້ເຮົາຕິດ ເຮັດໃຫ້ເຮົາຕິດນະ ເຮັດໃຫ້ເຮົາຕິດນະ. ເພາະສະນັ້ນນະ ມັນເປັນສິ່ງທີ່ອັນຕະລາຍນະ. ທີ່ຈິງກະຢາກເວົ້າແຕ່ດົນແລ້ວ ແຕ່ມັນຢູ່ໃນວົງກວ້າງນະ ມັນຢູ່ໃນວົງກວ້າງ. ບາງທີເຮົາເຕືອນໄປ ເຮົາເວົ້າໄປ ເຮົາບໍ່ຮູ້ດອກວ່າເຂົາຈະຄິດແນວໃດນະ. ເຂົາຈະຄິດວ່າເຂົາຖືກຢູ່ແລ້ວ ແຕ່ມັນເຫັນຂ່າວຄ່ອນຂ້າງຫຼາຍນະ. ບາງທີພໍ່ແມ່ເວົ້ານີ້ບໍ່ຟັງໃດ໋ ບໍ່ຟັງແນ່ນອນລະ. ພໍ່ແມ່ນີ້ສາມາດຖຽງໄດ້ ຄູອາຈານນີ້ ບາງທີເນາະ ຈົວບຸນຊ່ວງກະຄິດວ່າບາງທີຈົວບຸນຊ່ວງເວົ້າໄປ ເຂົາອາດຈະຟັງ. ເພາະສະນັ້ນລະ ຝາກແຊຄລິບນີ້ອອກໄປໃຫ້ໄດ້ຟັງໄດ້ຍິນນຳກັນ. ບາງທີຄລິບນີ້ຈະເປັນປະໂຫຍດເນາະ ດຽວຝາກກົດແຊໃຫ້ແດ່.